ມື້ນີ້ຫຼັງຈາກທີ່ຕື່ນນອນຂຶ້ນມາກໍໄດ້ມາເບິ່ງຫຼັງລົດ ຫຼັງຈາກທີ່ເປີດປະຕູເບິ່ງຣີແອັກຊັນ ຕາຍ ນີ້ຈ້ະຄືເຫດຜົນ. ປົກກະຕິເວລາແມ່ຄ້າຕື່ນຂຶ້ນມາກໍຈະເຫັນແມ່ຄ້າຈັດອໍເດີໄປໃຫ້ລູກຄ້າ ຈັດເຄື່ອງຂຶ້ນລົດ ຫຼືວ່າຈັດລະບຽບເຄື່ອງໃນລົດໃຫ້ມັນເປັນລະບຽບຮຽບຮ້ອຍ ເພື່ອກຽມສິນຄ້າໃຫ້ພ້ອມເລາະສົ່ງໃຫ້ລູກຄ້າ ບໍ່ວ່າຈະເປັນວຽກງານຕ່າງໆ ບໍ່ວ່າຈັດເອງ ຂົນເອງ ຫຼືວ່າຂັບລົດເອງ ເຮັດເອງຄົນດຽວໝົດທຸກຢ່າງ. ຖ້າຖາມວ່າໄດ້ພັກຜ່ອນລົດຢູ່ບໍ່? ບໍ່ເຄີຍເລີຍ. ຖາມວ່າພາລົດໄປກວດສຸຂະພາບແດ່ບໍ່? ກໍຄິດວ່າ ໂອ້ຍ ແລ້ວຍັງໄປຊະ. ບາງທີເຮົາກໍຄິດໄດ໋ ຖ້າເຮົາພັກ ລົດກໍບໍ່ໄດ້ແລ່ນ ຖ້າລົດບໍ່ແລ່ນ ເຮົາກໍບໍ່ມີລາຍໄດ້ ກໍເລີຍຈຳໃຈໄດ້ຝືນ ທັງທີ່ຮູ້ວ່າລົດກໍເມື່ອຍຄືເຈົ້າຂອງນີ້ແຫຼະ. ແຕ່ວ່າມື້ນີ້ບໍ່ໄຫວແລ້ວ ສັນຍານມັນຟ້ອງ ຟ້ອງຈາກມາຍກິໂລທີ່ມັນກາຍມາແລ້ວ ທີ່ວ່າຈຳເປັນຕ້ອງໄປປ່ຽນນ້ຳມັນເຄື່ອງ ກໍເລີຍໄດ້ຕັດສິນໃຈພາລົດຄູ່ຫູຄູ່ໃຈໄປກວດສຸຂະພາບ ແລະ ປ່ຽນນ້ຳມັນເຄື່ອງຢ່າງດ່ວນ. ແລະ ອີກຢ່າງມື້ນີ້ລົດທ້າຍວ່າງຈ້າ ວ່າງເກີນ ຕ້ອງໄດ້ເສຍສະຫຼະເວລາເພື່ອໃຫ້ລົດສຸຂະພາບດີພ້ອມລຸຍ. ໃຜທີ່ໃຊ້ລົດທຳມາຫາກິນ ຫຼືວ່າຫາລາຍໄດ້ໃຫ້ເຮົາ ຢ່າລໍຖ້າໃຫ້ລົດເປລົດພັງກ່ອນເດີ. ຄລິບໜ້າຈະພາເຂົ້າກາລາລົດແທ້ໆລະ ມາເບິ່ງນຳກັນວ່າຈະໂດນໄປຈັກລາຍການ ແລະ ຈະໝົດງົບແບບຈຸກໆສ່ຳໃດແດ່. ໃຜທີ່ມັກເບິ່ງຊີວິດແມ່ຄ້າແບບລຸຍດ່ຽວ ຝາກກົດໃຈ ແລະ ກົດຕິດຕາມເພື່ອເປັນກຳລັງໃຈໃຫ້ແມ່ຄ້າແດ່ເດີ. ແລ້ວເຈີກັນໃນຄລິບໜ້າ ດຽວພາໄປລຸຍຕໍ່ທີ່ກາລາລົດເລີຍ.